າບສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ບ້ານສວນເດີ. ມື້ນີ້ແມ່ຕີກະໄດ້ມາລອງຂີ່ ລອງຫຍັງເກາະ ມາແລ່ນລົດຫຼິ້ນຢູ່ອັນເສັ້ນທາງດ່ວນເນາະ ເຂົາໃຫ້ຂີ່ໄປໜ້ອຍໜຶ່ງເນາະ ອ້າຍຫຼົງເສັ້ນທາງພະນາ ປານຜູ້ບອກທາງກໍໄດ້. ຕອນນີ້ເຮົາກຳລັງຊິພາກັນໄປແຂ່ງລົດນະຈ້າພີ່ນ້ອງ. ນີ້ ລົດຢູ່ທາງຫຼັງຈ້າ ເພິ່ນເຊັກອີ່ຫຍັງຂຶ້ນລົດແລ້ວຮຽບຮ້ອຍເນາະ. ບໍ່ຮູ້ຊິໄດ້ແຂ່ງຫຼືວ່າຈັ່ງໃດເນາະທຸກຄົນ ແຕ່ວ່າໂມງນີ້ກໍຊິເປັນເວລາ 10 ໂມງແລ້ວ ເພື່ອເຮົາໄປຮອດສະໜາມກໍປະມານ 11 ໂມງເນາະທຸກຄົນເນາະ ກໍເລີຍຢ້ານບໍ່ທັນເວລາຫຼືວ່າຈັ່ງໃດເນາະທຸກຄົນ. ລົດກໍຕິດແດ່ເນາະ ເສັ້ນໃນເມືອງ ກັບເຮົາກໍຫຼົງທາງແດ່ ກໍປານນັ້ນເສຍເວລາໄປເທື່ອລະນິດເທື່ອລະໜ້ອຍ. ອີນີ້ກໍໄປລຽນຄິວເຕີມນ້ຳມັນເນາະ ກໍເຊີຊິນ້ຳມັນຂາດ ຄືແຕ່ກີ້ແຮ່ງບໍ່ໄດ້ໃສ່ເລີຍ. ຮູ້ສຶກວ່າປ້ຳນະຂາຍດີກວ່າໝູ່ບໍ່ ຫຼືວ່າຈັ່ງໃດ ຫຼືວ່າເປັນປ້ຳສຸດທ້າຍທີ່ອັນຕ້ອງອອກນອກເມືອງບໍ່? ແມ່ນ ປ້ຳສຸດທ້າຍ ອໍ ຄົນຂຶ້ນສວນ. ໂອ້ຍ ກາຍປ້ຳນີ້ແຫຼະ ປ້ຳທາງໜ້າ ປ້ຳທາງໜ້າລະຄືຊິກັບປ້ຳສຸດທ້າຍແຫຼະເນາະ. ບໍ່ໄດ້ໄປບຶງທາດຫຼວງຊ້ຳ. ໂອ້ ນີ້ເປັນທາງເມືອງເຮົາບໍ່ນີ້ນະ? ອັນນັ້ນຫຼົງ ແຕ່ວ່າແຕ່ເກົ່າເຂົາຈະໄປບ່ອນນັ້ນເດ. ລະມາຢູ່ ອັນນີ້ແມ່ນອ້າຍພາໄປ ຈັກຢູ່ບ່ອນໃດ ເສັ້ນວັງວຽງເນາະທຸກຄົນເນາະ ເສັ້ນທາງວັງວຽງ ເສັ້ນທາງທີ່ຈະໄປສະໜາມຫັ້ນນະ. ໂອເຄເນາະທຸກຄົນເດີ ເຈີກັນຢູ່ສະໜາມເລີຍເນາະ. ເຮົາກໍນັ່ງທາງຫຼັງ ເພາະອ້າຍນັ່ງທາງໜ້າ ເພິ່ນບອກທາງອາລັນເດ້. ນີ້ 80 ປາຍຫຼັກ ປະມານ 80 ປາຍ. ໄປກັນເລີຍພີ່ນ້ອງ ໃຊ້ຊີວິດແບບໃນເມືອງເນາະ ນະຄອນຫຼວງວຽງຈັນ. ຊີວິດແບບອາລົມ. ໄປບ່ອນດຽວກັນບໍ່ນີ້ ໄປແຂ່ງບ່ອນດຽວກັນບໍ່ນີ້? ນີ້ທຸກຄົນ ຮອດທາງເຂົ້າສະໜາມແລ້ວ ແຕ່ວ່າຫົນທາງແດງຄ່ະພີ່ນ້ອງ. ເລີດ ເລີດມາກຄ່ະ. ຢ້ານລົດຕິດ ຂີ້ຝຸ່ນແຮ່ງຕິດ. ເອົ້າ ເປັນຈັ່ງໃດລະບາດນີ້ ຂີ້ຝຸ່ນອຶບລົດຄືເກົ່າ. ຄ່ອຍອ້າຍຄ່ອຍ ຄ່ອຍອ້າຍຄ່ອຍ ຂີ້ຝຸ່ນຊິຕິດລົດນ້ອງ. ຫູ້ ທາງເຂົ້າສະໜາມເນາະເຮີ້ຍ ຄິດວ່າຊິເປັນທາງຍ່າງ ຄືວ່າແລ້ວເນາະ ໃຜຊິມາເຮັດໃຫ້ເນາະເຮີ້ຍ. ເປັນປ່າແດ່ໜ້ອຍໜຶ່ງເດີພີ່ນ້ອງເດີ. ແຕ່ກໍໄຄແດ່ ທາງດີຢູ່ ແຕ່ວ່າມັນເປັນຂີ້ຝຸ່ນເນາະ ຢ້ານຂີ້ຝຸ່ນຕິດລົດ. ກິນເຂົ້າທາງນັ້ນກໍໄດ້ ຄັນເປັນທາງ ຊຸເພິ່ນອຸດສ່າລ້າງແບບງາມໆເນາະ. ເອົ້າ ຢາກເລືອກຕົວນີ້ກໍເລືອກ ຊິໄກກວ່າ. ເອີ ນີ້ໂຄ້ງ ກໍ 105 ຫຼັກ ອັນນີ້ກະ ເຂົາຄືມາທາງນີ້ ໂຄ້ງສະໄລ. ເອົ້າ ມາຮອດນີ້ຄືວ່າເປັນຕາເຈັບທ້ອງ. ອ້າວ ແມ່ນ ເບິດແລ້ວ ເຂົ້າໄປອີກ. ໄປໆ ທຸກຄົນ ເຈີກັນຢູ່ໜ້າສະໜາມເລີຍເດີ. ອັນນີ້ແມ່ນທາງເຂົ້າເນາະ. ແມ່ນໄປ ເອົາເລີຍໄໝ ມາລະຍາຍໄປ. ມາຮອດແລ້ວຄັບ ສະໜາມ ມາຮອດແລ້ວເດີທຸກຄົນເດີ ສະໜາມ. ໂອ້ ເສຍເງິນໄດ້ນີ້ພຸ້ນນະ. VRC VRC ເວົ້າຫຍັງກິນອີກ? Welcome VRC. ໂອ້ ອັນນີ້ໂຄສະນາ. ເຮົາຊິມາລົງມື້ນີ້ເນາະ. ວ່າບັນຍາກາດ ສີ່ຄົນ ເຂົາເຈົ້າເກັບເປັນຄົນເດ້. ແຕ່ວ່າ 70 ປາຍພັນ ຮະ ຄືວ່າ 70 ປາຍພັນ 79 ບໍ່? ໂອເຄ. ອ້າວ ມີຄ່າບໍລິການເນາະ. ສະໜາມມາຄັ້ງແລກ ດຽວຈົກເງິນແປັບໜຶ່ງ. ມີເງິນໃຫ້ຈົກຢູ່ເວີຍ. ຂ້ອຍຍ່າງຢູ່ນອກກໍໄດ້ເນາະ. ເນາະ ບໍ່ໄດ້ ເຮົາກໍຕ້ອງໄປເຄຍ ເສຍ ເດ້ ມັນມີເສຍແຂກພ້ອມ ລັດໆ ໄປແສນໄດ້ໄໝ? 300,000 ກໍບໍ່ໄດ້ເນາະ. ໂອ້ ໄດ້ເສຍແຂກນີ້ຫະບໍ່? ເອີ ຕົວໜ່ວຍ ເບິ່ງໆ ເອີ ກໍເລີດເນາະ. ຊິບອກສະແກນອີກ ອັນນີ້ນະ ຄົນລະ 80 ພັນ ໄດ້ສະແກນ. ເຮົາໄດ້ເສຍຄ່າເຂົ້າ ໂອ້ ຄົນລະ 80 ພັນກີບ ສີ່ຄົນກະເທົ່າໃດກໍ ສີ່ຄົນນະ 320,000 ເນາະ. ນີ້ໄດ້ສີ່ອັນ ເພິ່ນຈະໃຫ້ເປັນສະແກນ ມີໂຄ້ງໃສ່ຄໍບໍ່? ໂຄ້ງໃສ່ຄໍຊະ ຮ້ານແຂກ ໂຄ້ງໃສ່ແຂນ ມີແຕ່ເຮຍ ເອີ ໃສ່ແຂນຫົວ. ເດັກແວ້ນບໍ່ນີ້ ຫຼືຈັ່ງໃດວ່າໃດ ເຮົາຊິມາເປັນສະກອຍເນາະທຸກຄົນເນາະ. ແມ່ນແລ້ວ ເນາະ ເຮົາຄືບໍ່ນຸ່ງຊົງຂາສັ້ນ ຊະມາເປັນສະກອຍຊະ. ເອົາລົງນີ້ຫວາ? ເອີ ມັນບໍ່ມີເຄື່ອງ ເຮົາບໍ່ຢູ່ໃນນີ້ ມັນຕ້ອງແບບວ່າຊົງຂາສັ້ນເປັນຄິດຕີ້ຫັ້ນນະເດີ້. ໂອ້ຍ ຂຶ້ນເນີນນີ້ແຫຼະນີ້. ໂທຫານາງອາລິຕາ ແລ້ວອາລິຕາວ່າຊິມາຕາມຫຼັງເນາະ ເພິ່ນນອນບໍ່ທັນໄດ້ຕື່ນ ເຮົາໂທໄປປຸກເພິ່ນເນາະ. ນ້ອຍໆ ວ້າວ ແจ๋ວວ່ະ. ໄປທຸກຄົນ ລົງໄປເບິ່ງທາງໃນເລີຍ ເພາະວ່າຕອນນີ້ເຮົາກໍຊິຫາບ່ອນຈອດກ່ອນເນາະ ຫາບ່ອນຈອດ ຫາບ່ອນເອົາລົດລົງງ່າຍໆກ່ອນ. ນີ້ເຂົາສະຫຼາດ ເຂົາມີຕັ້ງມີເຕັນ ເຫັນແລ້ວບໍ່ພີ່ນ້ອງ? ນີ້ທາງລົດ ເອົາລົດລົງນີ້ກ່ອນ. ໄດ້ບໍ່? ມີໃຫ້ຢູ່ ອັນນັ້ນແນວເອົາລົງລົດ ເຂົາບໍ່ໄດ້ມີໃຫ້. ອ້າວ ຊຸເພິ່ນຄືບໍ່ເອົາໄມ້ມາຊະ? ນັ້ນແຫຼະ ບໍ່ເອົາໄມ້ມາ. ຖາມເລເບິ່ງ. ໂອເຄເນາະທຸກຄົນ ດຽວຫາບ່ອນເອົາລົດລົງກ່ອນເນາະ ເພາະວ່າເອົາລົດຂຶ້ນຫຼັງກະບະໄປນີ້. ປ້າ ທຸກຄົນ ວ້າວຸ່ນແຮງ ຈັກຊິແມ່ນສຽງລົດຈັກ ຈັກແມ່ນສຽງລົດອີ່ຫຍັງເນາະ. ໂອ້ ເພິ່ນບໍ່ມີໄມ້ລົງ ກໍເລີຍເອົາສູດນີ້ ສູດໂຈນ. ເພິ່ນບໍ່ໄດ້ເອົາໄມ້ມາເນາະ. ເຂົ້າບໍ່ກີ້ ແນມພາກັນວ່າເຂົ້າບໍ່ກີ້ຫວາ. ເທ່ບໍ່ ເທ່ບໍ່? ຊວນເຂົາແຂ່ງເລີຍບໍ່? ປ້າ ເບິ່ງດູທຸກຄົນ ມີແຕ່ເດັກແວ້ນເນາະ. ໄດ້ຍິນສຽງບໍ່ພີ່ນ້ອງ? ເລີດ. ເຂົ້າມານີ້ບໍ່ມີສັນຍານ ເຈົ້າຊິຕິດຕໍ່ອາລິຕາໄດ້ຈັ່ງໃດພີ່ນ້ອງ? ໂອ້ ດຽວເຮົາຊິພາເຂົ້າໄປເບິ່ງທາງໃນເນາະທຸກຄົນ. ດຽວຈັດການເລື່ອງລົດກ່ອນ ພາເຂົ້າໄປບ່ອນໝູ່ເພິ່ນພຸ້ນແຫຼະ ບ່ອນໝູ່ອາລັນເນາະ. ລົດ ໂອ້ ເດັກນ້ອຍເບິ່ງເນາະ ເຂົາບໍ່ເຄີຍເຫັນ ເພາະເຫັນມີແຕ່ລົດແບບອີ່ຫຍັງ ລົດແຕ່ງທຳມະດາ. ອາລັນເພິ່ນເອົາເປັນລົດນ້ຳມັນ ເປັນໄຟຟ້າເນາະ ກໍເລີຍບໍ່ມີໃຜຄືເລີຍຢູ່ນີ້ ຢືນໜຶ່ງອີກລະ. ດຽວຫາບ່ອນຈອດລົດໃຫຍ່ກ່ອນເນາະທຸກຄົນ ດຽວຈະເອົາລົດເຂົ້າໄປໃນສະໜາມເລີຍ. ໂຕ ວ້າວຸ່ນມາກ. ໄປພີ່ນ້ອງ ຈະຂີ່ລົດເຂົ້າສະໜາມເລີຍເນາະ. ນີ້ ໝູ່ອັນນັ້ນມາຮັບເອົາ ຄືຊິບໍ່ໄດ້ຍິນສຽງເຮົາເວົ້າເນາະທຸກຄົນ. ດຽວຈັກໜ້ອຍຊິໃຊ້ໄມເນາະ. ດຽວນີ້ເພິ່ນຈະເຊັກປີ້ເນາະ ໄວ້ໆນີ້ ແດດ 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 ແດດ. ວ້າວ ອັນນີ້ແມ່ນນັ່ງໃນສະໜາມເນາະທຸກຄົນ ໃນສະໜາມເລີຍ. ວ້າວ ເບິ່ງລົດແຕ່ລະຄັນ. ເປັນຕາກ້ອງບໍ? ເປັນຕາກ້ອງບໍ? ອັນນີ້ແມ່ນເມຍຂອງໝູ່ອາລັນເນາະ. ວ້າວ ເລີດແຮງ. ເຈົ້າຂອງບໍ່ນີ້? ເຈົ້າພາບບໍ? ເຈົ້າພາບ. ຮຽກວ່າ VIP ເນາະ. ຢ່າ ຢ່າ. ແຂ່ງກັນບໍ່ ເຈົ້າ ເຂົາເຈົ້າເລັງລົດມາແຂ່ງເນາະ. ເຮົາພັດບໍ່ມີສຽງເນາະ. ເຮີ້ຍ ປາກໃນບາດໜຶ່ງ. ຢ່າແນວ ຍາຍເອີຍ ຢ່າແນວ ຢ່ານຽນນະ. ເມື່ອຍເດ້ ຄົນຊິເປັນຕັກຊົງຄວາມດັນນີ້. ດຽວເຮົາຊິພາເບິ່ງລົດແຕ່ລະຄັນເນາະ. ນີ້ ອັນນີ້ແມ່ນລົດເຮົາ ເປັນໃດ? ພໍໃຈແລ້ວ. ຕິດໃຈສີເຫຼືອງນີ້. ມີແຕ່ໂຕເລີດໆເນາະທຸກຄົນເນາະ ມີແຕ່ນາງເອກພະເອກເນາະ. ໂອ້ ໂອ້ ອັນນີ້ແມ່ນເຕັນສະໜາມເຮົາເນາະທຸກຄົນເນາະ. ນີ້ ມັນຄືເປັນໂຄ້ງແບບນີ້ເນາະ. ເບິ່ງ ຜູ້ສາວບໍ່ຄ່ອຍມີເນາະທຸກຄົນ ມີແຕ່ຜູ້ບ່າວ. ອໍ ຍົກລໍ້ເລີຍນະ. ຢູ່ນີ້ລະ. ປ້າທຸກຄົນ ອັນນີ້ແມ່ນເຂົາເຈົ້າບໍ່ທັນໄດ້ໃຫ້ລົງສະໜາມແທ້ເນາະ ມີພາກັນຂີ່ລົດຫຼິ້ນກ່ອນເນາະ. ມີລົດອັນນີ້ພ້ອມເນາະ ລົດອີ່ຫຍັງນີ້? ເຂົາຈະຂີ່ລົດອັນນັ້ນ. ເດ້ ນີ້ທຸກຄົນ ມີລົດອັນນີ້ພ້ອມ ເຮົາຫາກະເຫັນ ມາແຕ່ດົນຫາກະແນມໄປ. ປ້າ ຂັນລາງວັນກໍບໍ່ກ້າຍ່າງໄປເນາະທຸກຄົນ. ປູ້ ຢູ່ທາງນະ ພຸ້ນແນ່ ເຮົາຍັງບໍ່ລືມເນາະ ຫາກະມາຄັ້ງແລກ ເບິ່ງໆໄປກ່ອນ. ອັນນີ້ກໍແມ່ນເຕັນເຮົາເນາະທຸກຄົນເນາະ ເຕັນທີມງານ ສັບໂດດ ສັບໂດດ. ເຮົາຢູ່ນອກລະບໍ່ຮູ້ວ່າເຂົາມີຫຼາຍປານນີ້ເນາະ ຈັກມາແຕ່ໃສ ລວມພົນເດັກແວ້ນເນາະ. ຕອນນີ້ກຳລັງຕຽມງານເນາະ ເຊັກລົດຕື່ມເນາະ ສຽງອຶກກະທຶກເນາະ. ທີມງານ ອັນນີ້ ທີມງານ ວີວີສະປີດ ເບິ່ງລົດແຕ່ລະຄັນທຸກຄົນ ມີແຕ່ຄັນໂຫດໆ. ໂອ້ ແປັດເອົາມາຖ່ວງໜ້າແລ້ວເນາະ ກັນຍົກ. ໂຕຕຶງຄັນນີ້ກັບຄັນນີ້ມາເຈີກັນ ອີວີສະປີດກັບໄວລຸ້ນອີວີນະທຸກຄົນ. ສ່ວນເຮົາດຽວມາເຈີກັນນີ້ກະເຈີກັນ. ບັນຍາກາດປະມານນີ້ນະທຸກຄົນ. ໄຫວບໍ່? ຮະ? ໄຫວຢູ່ບໍ່? ບໍ່ ອາກາດນີ້ນະ ໄຫວຢູ່ບໍ່? ບັນຍາກາດທຸກຄົນເນາະ ອຶກກະທຶກ. ບໍ່ເຂົ້າ ສຳລັບຊິໄປເຂົ້າໄງ. ໂອເຄ ຝາກຄລິບກັນເດີທຸກຄົນ ອຸປະກອນຄົບ. ລົດໂອເລ່ເນາະ ສີແດງລົດອ້າຍນ້ອຍ. ເຈີກັນເນາະ ອີວີສະປີດກັບໄວລຸ້ນອີວີ. ຊິແພ້ຄັນນີ້ຢູ່ບໍ່ນີ້? ເບິ່ງການອອກໂຕເນາະ. ຄລິບນີ້ຊິກະຖືກຫຼາຍເຕີບເດີທຸກຄົນ. ອາລັນກຳລັງຊິໄປທົດລອງເດີ່ນສະໜາມ. ໄປເລີຍ ໄປເລີຍ. ຍາ ອາລັນໄປແລ້ວ. ກິວເດ້. ໄປລະ ໄປລະ. ວ້າວ. ໄປແລ້ວ ໄປແລ້ວ. ເຂົ້າເວລາ ເຂົ້າເວລາ ສຽງ ໄປແລ້ວ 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 ໄປແລ້ວ. ໂອ້ ແມ່ນ ຄືມາຮອດໂຄ້ງ ເງິນເມຍຊື້ຢາງໃໝ່ເລີຍ. ເອົາໜ່ວຍດຽວ ເອົາ 13 ກໍໄດ້ ເອົາ ມັນຊິບໍ່ລົງດຽວ. ເບິ່ງໃນກ້ອງຄືບໍ່ໄວເນາະ. ສາເຫດເກີດຈາກຄວາມຮ້ອນ. ຈວກແຮງພວກ. ໂອ້ ເກືອບແຈບເນາະ ເກືອບ 700. ອ້າວ ໂອ້ ມາແປງລົດບໍ່ນີ້ ຫຼືຈັ່ງໃດ? ມາແປງລົດ ບໍ່ໄດ້ແມ່ນມາແຂ່ງລົດ. ຢາກຮູ້ວ່າເປັນຫຍັງ ແອລກໍຮໍເຊັນເຊີຕັດມັນຮ້ອນເກີນໄປຕິບໍ? ອູ້ ຫິວຄວັນລົດເດ້. ໂອ້ຍ ຜູ້ເຖົ້າຫົວໃຈວາຍແລ້ວເນາະ. ນີ້ກຳລັງເຮັດຫຍັງເນາະ? ຕອນນີ້ກຳລັງຊິຈູນລົດອ້າຍເນາະ ລົງແຂ່ງໂຕລຸ້ນ 3000 ວັດ. ລົງທະບຽນແລ້ວ? ລົງທະບຽນຮຽບຮ້ອຍ. ຄົນລະເທົ່າໃດ? ຄົນລະ 300,000 ກີບ. ລົດໜຶ່ງ ໄປລົງແດັກເກດ. ແດັກເກດແປວ່າຫຍັງ? ບໍ່ຮູ້ຄືກັນ. ເອົ້າ ເວົ້າຕາມເຂົາຊື່ໆ. ໂອ້ຍ ມາແຂ່ງແບບເລີໆເລ່ໆ ບັດນີ້. ຕໍ່ໄປລົງນັ້ນລະ. ອັນນີ້ອະ ກໍສຳນັກຈູນໃຫ້ ສຳນັກແຕ່ງຫວາ? ອ້າວ ໃຜສັ່ງອາຫານນີ້? ເຈົ້າສຳນັກຊາເລັງ. ໃຜສັ່ງອາຫານ? ບໍ່ແມ່ນມີແຕ່ກະແຈບໍ່ຢູ່ນີ້? ໂອ້ຍ ຄົນກຳລັງແຂ່ງຢູ່. ອຸປະກອນນະ ອຸປະກອນແຕ່ງລົດ. ເອົາ ໄດ້ແນະນຳກ້ອງແລ້ວຫວາ? ແນະນຳແລ້ວ ຍັງບໍ່? ເຈົ້າພາບເດ້. ອັນນ່າ ໄວລຸ້ນ EV ໂອເລ EV Shop ເນາະ. ເອົາ EV Shop ບໍ່ບາດນີ້? ບອກໄປຕົວທີ່ EV Shop. ບາຍ. ອາລິຕາຍັງບໍ່ມາ ມາຖືກທາງຢູ່ບໍ່ເດ້ນ້ອງຂ້ອຍເນາະ? ໂອ້ຍ ມາຕາມທີ່ ອໍ ມາກັບໃຜ? ມາກັບອາ ຫຼືມາກັບໝູ່ເພິ່ນເນາະ ຍັງບໍ່ຮູ້ ຍັງບໍ່ແນ່ໃຈຊ້ຳ ຍັງບໍ່ເຫັນໜ້າກັນເລີຍ ຕັ້ງແຕ່ມາຮອດວຽງລະ. ຕອນນີ້ກະສະໜາມເລີ່ມສະຫງົບແລ້ວເນາະ ເດັກນ້ອຍໄປແວະກິນເຂົ້າກ່ອນ. ຮູ້ສຶກວ່າຊິເປັນຕັ້ງຊົງແລ້ວ ຜູ້ເບິ່ງນີ້ ເດ້ ມາອີກແລ້ວ ມາອີກແລ້ວ. ໂອ້ ແມ່ຕີອັນຖ່າຍບໍ່ທັນຕອນເຂົາເຈົ້າເຮັດລົດລົ້ມເນາະ ຍົກລໍ້ແລ້ວກະລົ້ມໄປເລີຍ ແຕ່ວ່າຈັບກ້ອງມາບໍ່ທັນ ເສຍຊັອດເດັດໄປເລີຍ. ຈັກໄປໃສລະລົດຢູ່ນີ້ ຄືຊິກັບແລ້ວລະ ບໍ່ເຫັນລະ. ອັນນີ້ກໍເປັນແບບປະມານແບບຮ້ານກາເຟເນາະ ຄາເຟ ກາເຟ ແຕ່ເຮົາບໍ່ໄດ້ເຂົ້າໄປເນາະ ເຮົາຢາກເບິ່ງຊັອດເດັດຢູ່ນອກນີ້. ຕອນນີ້ກຳລັງຈູນຂອງອາລັນກ່ອນບໍ ຫຼືວ່າຈູນຂອງອ້າຍກ່ອນ? ລົງແບບລຽວໆເລີຍຫວາ? ລົດມັນແຮງຢູ່ແລ້ວ. ໂອ້ຍ ຕື່ນ 7 ໂມງ ແຕ່ມາຮອດຊ້າ. ໂອ້ຍ ຄິດວ່າສະຫງົບແລ້ວ ຍັງແບນໆຢູ່ເນາະ. ດຽວຖ້າເບິ່ງບັດເຂົາເຈົ້າລົງແຂ່ງກັນເນາະທຸກຄົນເນາະ ມີແບບແຂ່ງຈັບເວລາ ແລ້ວກໍແຂ່ງແບບ ບໍ່ຮູ້ເນາະ ຖ້າເບິ່ງນຳກັນ ບໍ່ຮູ້ຊິອະທິບາຍກ່ຽວກັບລົດນີ້ເນາະ. ທຸກຄົນ ຕາມທາງມາຕອນນີ້ເຮົາກໍໄດ້ເຂົ້າມານັ່ງຢູ່ຄາເຟເນາະ ເພາະວ່າອາກາດຢູ່ນອກເລີ່ມຮ້ອນ ແລ້ວກະອາກາດບໍ່ດີເລີຍ ແລ້ວກະມັນແບບ ມັນອຸ່ນໆຫັ້ນນະ ມານັ່ງຢູ່ໃນກະອຸ່ນຄືເກົ່າ. ຄິວຄວັນລົດເນາະທຸກຄົນເນາະ ລົດໄຟຟ້າບໍ່ທັນໄດ້ລົງແຂ່ງເນາະ ລົງແຂ່ງແຕ່ພວກລົດຈັກກ່ອນເນາະ ລົດໄຟຟ້າລົງຕາມຫຼັງ. ດຽວຖ້າເບິ່ງນຳກັນເນາະທຸກຄົນເນາະ ອາລິຕາກໍຍັງບໍ່ມາ ເຮົາກໍຢູ່ແບບນີ້ແຫຼະ. ຖ້າລົດໄຟຟ້າລົງເນາະ ເຂົ້າມານັ່ງຖ່າຍຢູ່ໃນ ຈະຄືວ່າເຢັນເນາະ ຄົນຊິເຂົ້າມາຈະດົນ. ໂອເຄ ພີ່ນ້ອງ ຕອນນີ້ກະໄດ້ເຖິງຂັ້ນຮອດຂັ້ນຕອນການກະກຽມເນາະ ພ້ອມແລ້ວ ອຸ້ຍ ພ້ອມແລ້ວ. ບໍ່ໄດ້ລົງແຂ່ງ ແມ່ນບໍ່ແມ່ນວ່າລົງແຂ່ງຄວາມໄວ ລົງແຂ່ງຫຍັງ? ຈັບຄວາມຮູ້ສຶກ. ເອົ້າ ໃຜໄປຢຸດໃນເສັ້ນໄຊໃນເວລາ 12.99 ໄດ້ໃກ້ 12.99 ຊິຢຸດຊະນະ. ອໍ ສົມມຸດແລ່ນໄປນັບໃນໃຈນີ້ ໃກ້ຈະຮອດເສັ້ນປະມານຈັກວິ 2 ວິນະ ຈະຮອດເສັ້ນໄຊເລີຍ 12 ຈຸດ ຖືວ່າຊະນະ. ເຈົ້າວ່າເຈົ້າຊິໄດ້ບໍ່? ບໍ່ແມ່ນແຂ່ງ ຕ້ອງນັບເລກເກັ່ງ ຕ້ອງກະໄລຍະທາງກັບເລກໃຫ້ເກັ່ງ. ປ້າ ແຕ່ວ່າຂອງອ້າຍຕ້ອງເວລາດີທີ່ສຸດ ເວລາດີທີ່ສຸດ. ປ້າ ແຕ່ລະຄົນກໍເນາະ ແມ່ນທີມງານຂອງເຮົາເອງ ຫິວເຂົ້າ ແຕ່ລະຄົນ ເອົາ ໃສ່ ເອົ້າ ຄືຂາຍດີແທ້ເນາະ ເບິດລະ ເກືອບເບິດລະ. ແຕ່ລະຄົນກໍພາກັນຫິວເນາະ ເພາະວ່າຕອນນີ້ກໍເປັນເວລາບ່າຍໂມງແລ້ວ. ກະມາຮອດແລ້ວ ແຕ່ວ່າເພິ່ນຢູ່ໃນນີ້ເນາະທຸກຄົນເນາະ. ເຮົາໃຫ້ເພິ່ນຖ້າຢູ່ໃນ ເພິ່ນຫາກໍມາຮອດ. ນາງອາລິຕາວ່າຊິມາກັບໝູ່ ແຕ່ບໍ່ຮູ້ວ່າຊິມາຮອດຕອນໃດເນາະ. ມີແຕ່ອາມາຮອດກ່ອນ. ໂອ້ຍ ພີ່ນ້ອງເອີຍ ຄລິບນີ້ອາດຊິມາວຸ້ນແດ່ເດີ ເພາະວ່າມີໄວລຸ້ນຫຼາຍແຮງ. ຜູ້ເຖົ້າອາດຊິບໍ່ມັກເບິ່ງເນາະ. ຕອນນີ້ທີມງານລົດໄຟຟ້າຕຽມອອກໄປລົງສະໜາມແລ້ວເດີພີ່ນ້ອງ. ຕື່ນເຕັ້ນບໍ່? ຕື່ນເຕັ້ນບໍ່? ຂ້ອຍຕິດໃຈກັນນອກນີ້ແຮງ. ໄລເດີ ມາສົ່ງອາຫານ. ອັນນີ້ກໍແມ່ນລົດໄຟຟ້າເນາະ. ວ້າວ ວຸ້ນແດ່ເດີພີ່ນ້ອງເດີ. ເດ້ ອາກໍມານັ່ງຖ້າຢູ່ນີ້. ໂອ້ຍ ອ່າຮະ ໄປເລີຍ ໄປເລີຍ ລົງນຳແດ່ ລົງນຳແດ່ ແມວ ໄປ. ເຮົາຈະລົງໄປບ່ອນນັ້ນເນາະທຸກຄົນ ເພາະວ່າເປັນບ່ອນເຂົາຈັບເວລາອີ່ຫຍັງເລີຍເນາະ. ພຸ້ນ ຢູ່ພຸ້ນເລີຍ ໂນ່ນ ບ່ອນເຂົາເຈົ້າແຂ່ງແທ້ເນາະ. ອັນນີ້ແມ່ນເຮົາຢູ່ຂອບສະໜາມ ປະ ຊິລົງໄປເຝົ້າຢູ່ພຸ້ນ ລົງໄປເປັນກຳລັງໃຈໃຫ້ຢູ່ພຸ້ນ. ໄປກັນເລີຍພີ່ນ້ອງ ລົງສະໜາມເລີຍຈ້າ. ອາລິຕາຄືຊິມາແຂ່ງເນາະ ເບິ່ງຂ້າງລະ ແມ່ນບໍ່? ເຢັນ ເຢັນ ນາງເຢັນ ນາງເຢັນຊາ. ໂອ້ ເລິດເນາະເຮີ້ຍເນາະ. ນີ້ ຊັອດເດັດແຕ່ລະເທື່ອນີ້ ແມ່ຕີຖ່າຍບໍ່ທັນຈັກເທື່ອເນາະ ກະຢ່າມັນເຖາະ ເຂົາລົ້ມຫຼາຍຄັນແລ້ວໃດ໋. ສະຫວັນນະເຂດ ໄວລຸ້ນ EV ສະຫວັນນະເຂດ ມາຮອດວຽງຈັນເສີຍເນາະ. ອ້າວ ຄວາມຝັນຂອງເພິ່ນເດ້ ເອົາ ໄປໃຫ້ມັນສຸດເດີເຮີ້ຍເດີ. ຢາກມາລອງເບິ່ງ ໂອ້ຍ ຄວາມຝັນເນາະ. ຄວາມຝັນຂ້ອຍຄືຢາກໄດ້ລູກຄ້າຫຼາຍໆ. ເດ້ ລູກຄ້າເຈົ້າເບິດເລີຍນີ້ ຍົວະໄປເລີຍນີ້ ໄວລຸ້ນນ້ຳມັນນີ້. ເບິ່ງແດ່ທຸກຄົນ ໂອ້ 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 ຫູຂ້ອຍພໍຢາກດັບ. ປາ ຄວາມຮູ້ສຶກນີ້ ມາຢູ່ນີ້ໄດ້ຈັ່ງໃດວະ? ເຮົາມາຢູ່ນີ້ໄດ້ຈັ່ງໃດ? ฉันมาทำอะไรที่นี่ ປາ ອັນນີ້ແມ່ນບ່ອນອອກໂຕລົດເລີຍເນາະທຸກຄົນເນາະ. ດຽວຈະເຂົ້າໄປເບິ່ງທາງໃນ. ອຸ້ຍ ນາງອາລິຕາຄືຊິມາບໍ່ທັນແລ້ວລະ. ວ້າ ມາລຸ້ນຕໍ່ໄປເປັນແບັກເກັດເດີ ລຸ້ນຕໍ່ໄປນະ ແບັກເກັດ ແບັກເກັດ 12.99 ແບັກເກັດ 12.99 ຕອນນີ້ລໍຖ້າ ລໍຖ້າລາຍຊື່ ມາຢູ່ຂ້າງນີ້ຊະເນາະ. ໃຜຢາກເຂົ້າລອງເຂົ້າໄດ້ເລີຍ ຕອນນີ້ລໍຖ້າລາຍຊື່ຢູ່ ແມ່ນໃຜຢາກເຂົ້າລອງ ອັນນີ້ບ່ອນກຳມະການ ລອງໄດ້ເລີຍ ບໍ່ມີໄຟ. ບໍ່ຟ້າວ ບໍ່ຟ້າວ ລອງໄດ້ເລີຍ ບໍ່ມີໄຟ. ເຮົາຊິເຊຍຂ້າງສະໜາມເລີຍເນາະ. ວ້າວ ອາລັນລອງເບິ່ງເນາະທຸກຄົນເນາະ. ນີ້ ໄປແລ້ວ. ລອງສະໜາມ ລອງສະໜາມ. ສຳລັບລຸ້ນທີ່ ມາເບິ່ງນຳກັນທຸກຄົນ ຮອບສຸດທ້າຍ ອຶບ ອຶບ ໄປ ໄປເບິ່ງ ໄປເບິ່ງເວລາ. ເຮີ້ຍ ເປົ່າລະ ເອົ້າ ຕໍ່ຄັນສີເທົາບາດນີ້ທຸກຄົນ ລົດອ້າຍເນາະ ອາລັນຂັບ ນ້ອງເທົາ ນ້ອງເທົາ ໄປເລີຍນ້ອງເທົາ. ເຊັກໄລຍະລໍ້ຫຼັງເລີຍ. ຄັນສີເທົາຕໍ່ເດີພີ່ນ້ອງ. ດູເດີກຳມະການເຊັກໄລຍະລໍ້ຫຼັງເລີຍ. ໄປແລ້ວ ໄດ້ເທົ່າໃດ? ເທົ່າໃດ? ຫຼຸດແລ້ວ. ແປດ ແປດແລ້ວເຈັດ ເຈັດ. ນ້ອງເທົາຮອບສອງ ນ້ອງເທົາຮອບສອງ. ໄປ ໄປ ໄປ. ຄືເກົ່າອີກ. ຮະ? ອ້າວ ອີກລະ. ໂອ້ຍ 8.5 ອີກລະ. ທຳໄມເພິ່ງມາ? ແມ່ນລະຫວາ? ກໍມາຊ້າໄປມາ. ເຂົາໄດ້ສະນະ ຫາຟັງຜົນ ອັນນີ້ແຂ່ງກັນ ມາຊື່ໆ ບໍ່ຮູ້ວ່າຕົວໃດຊະນະ. ຄັກແລ້ວລະ ຍັງຄັນນີ້ ຕອນກີ້ນີ້ຖ່າຍຮູບແດ່ໄດ້ບໍ່ຜູ້ສາວ? ໂດຍ ໂດຍ. ສະບາຍດີ ອາລິຕາ ສຸພັນຍາ. ມາແຕ່ໃສ? ມາບໍ່ທັນ ຍັງຢາກຫິວເຂົ້າຢູ່ເນາະ. ມາທັນ ບໍ່ທັນຕອນອ້າຍລົງແຂ່ງປານໃດ. ທັນ ແລ້ວມາຖ່າຍທັນ. ມາກ່ອນທັນບໍ່? ຖ່າຍທັນຢູ່. ເຂົ້າໃຈຢູ່ບໍ່ລະ? ມີຄິດວ່າລົດກັບລົດຊິແຂ່ງໄປນຳກັນ. ແມ່ນ ໝູ່ກໍເຂົ້າໃຈແບບນັ້ນ ຈັບເວລາເອົາຄວາມຮູ້ສຶກ. ເຫັນເຂົາເຈົ້າຄົນທ່ຽງກັນຫາເປັນຕາຢ້ານ. ແມ່ນ ເກາະງານຢ່າງເກີດອຸບັດຕິເຫດ. ເຂົາເຈົ້າເຮັດແບບນີ້ຖືກແລ້ວ. ຢ່າມາ ຈັບເວລາເອົາແບບໄປໃຜໄປມັນ. ຄືວ່າອາລັນຟາວເນາະ ໄດ້ຍິນວ່າ ອາລັນຟາວ ຍ້ອນໄຟບໍ່ແດງແຕ່ໄປກ່ອນ. ຜ່າໄຟແດງອາລັນ. ໂອ້ ສະເພາະຈັ່ງໄດ້ອາມີ ເຮົາກໍໄດ້ຖືອີ່ຫຍັງ ຍ້ອນຜ່າໄຟແດງ. ເຮົາກໍໄດ້ຖືອັນຂອງກິນຕົວທີ່ເຮົາຊື້ມື້ເຊົ້ານີ້ເນາະທຸກຄົນ. ຂໍອະນຸຍາດຈາກຮ້ານແລ້ວເນາະ ເພາະວ່າເຮົາກິນແລ້ວເຮົາຈະມ້ຽນໃຫ້ ເພາະວ່າໃນຮ້ານນີ້ເພິ່ນຈະບໍ່ມີຂອງກິນ ມີແຕ່ປະເພດແບບເຄື່ອງດື່ມເນາະ. ແມ່ນ ສັ່ງເຄື່ອງດື່ມອີ່ຫຍັງມານັ່ງກິນຢູ່ຮ້ານເພິ່ນ. ເຮົາຫິວເຂົ້າ ເພາະວ່າຢູ່ນອກກະອາຫານກະເປັນປະເພດແບບປີ້ງຈີນ ແບບທອດແບບຫຍັງ ເຮົາກໍບໍ່ຢາກເນາະ. ເຮົາມີປີ້ງເປັດປັກກິ່ງ ແລ້ວກະໝູກອບເນາະ. ນີ້ ກິນໃສ່ຖົງຢາງແບບນີ້ເລີຍເນາະ ແບບບ້ານໆ ຊິວໆ ເນາະ ໄມ່ຕ້ອງຊີຣຽສຄ່ະ. ເດ ອາກໍວ່າທັນໄດ້ເມືອ ອາກໍມາ. ທຸກຄົນ ນ້ອງເທົາກີ້ນີ້ນະໄດ້ທີສອງ. ປີແລກ ເອົາສະນີ້ກ່ອນ. ປີແລກແຂງແຮງເອົາ. ປີແລກແຂງແຮງ. ຮອບໜ້າຈະໄປລົດນ້ຳໜັກມາເດີ. ໂຄງລົດເຮົາມັນໜັກຢູ່ແລ້ວເດ້. ຄົນເຮົາມັນໜັກຢູ່ເດ້. ກິນຫຼາຍໂພດ. ທຸກຄົນ ຕັດພາບມາຕອນນີ້ ເຮົາຊິພາກັນຂຶ້ນໄປຮັບລາງວັນເນາະທຸກຄົນເນາະ. ບໍ່ຮູ້ວ່າລາງວັນເປັນມູນຄ່າປະມານເທົ່າໃດ. ນ້ອງເທົາໄດ້ນີ້ຂາຍອອກນີ້. ເຮີ້ຍ ຕິດອັນດັບ ຕິດອັນດັບນຳໝູ່ກໍດີໃຈແລ້ວ ບໍ່ຫວັງຫຍັງດອກ. ເນາະ ເຮົາບໍ່ໄດ້ມີຄວາມຄາດຫວັງໃດ ແຕ່ກໍຫວັງຢູ່ ເອົາຫວັງຫັ້ນນະ. ເອົາຫວັງ. ນ້ອງເທົາໄດ້ຂຶ້ນເວທີເນາະທຸກຄົນ ເພາະວ່າເພິ່ນໄດ້ອີ່ຫຍັງກໍ ເດ້ໆໆ ເບິ່ງດູຄູ່ແຂ່ງເຮົານີ້ນະ ເບິ່ງດູ ໂຕນ້ອຍໆ ແຕ່ໃຈເກີນຮ້ອຍເດ້ນີ້ ເບິ່ງດູນີ້ ຄູ່ແຂ່ງ ປ້າ ເວົ້າບໍ່ໄດ້ເດີ ເຈົ້ານີ້ມາແຂ່ງກັບຜູ້ຍິງເດີ. ເມຍເຈົ້າສຳນັກເດີ ຊິບອກໃຫ້. ເມຍສຳນັກແຕ່ງເດ້ນີ້ນະ ສຸດຍອດໄດ໋ ໂຕນ້ອຍໆ ແຕ່ວ່າເກັ່ງເນາະ. ເພິ່ນກໍໄດ້ທີສາມ ເຮົາໄດ້ທີສອງ ແລ້ວກໍມີທີມງານອີກຜູ້ໜຶ່ງກໍໄດ້ທີໜຶ່ງເນາະ. ປ່ອຍເດີ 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 ປ່ອຍເດີ. ພ້ອມປ່ອຍເລີຍບໍ່ນີ້? ພ້ອມປ່ອຍ ພ້ອມປ່ອຍ ແບງເທົາທີສອງ ພ້ອມປ່ອຍ. ບໍ່ຮູ້ວ່າມູນຄ່າລາງວັນເທົ່າໃດເນາະ ເຮົາກຳລັງຊິຕຽມເມືອໃດ໋ ແຕ່ວ່າເຂົາບອກວ່າຖ້າເອົາລາງວັນກ່ອນ. ບໍ່ຮູ້ເດ້ ຫາກໍວ່າຄັ້ງແລກ ຄິດວ່າ ແມ່ນ ເຮົາບໍ່ຮູ້ ຄິດວ່າເຂົາປະກາດຫຍັງແລ້ວ ແລ້ວກໍເມືອ. ຖ້າເບິ່ງນຳກັນເນາະທຸກຄົນເນາະ. ຕອນນີ້ກະງານກະວ່າເລີກກໍບໍ່ທັນໄດ້ຮ້ອຍເນາະທຸກຄົນ ເພາະວ່າຍັງມີທີມງານອື່ນໆ ແບບເຂົ້າແຂ່ງເຂົ້າປະກວດຫັ້ນນະ ແຕ່ວ່າທີມງານເຮົານະແລ້ວລຽບຮ້ອຍເນາະທຸກຄົນເນາະ. ມີແຕ່ຖ້າຮັບລາງວັນແລ້ວກໍອອກເມືອເດີພີ່ນ້ອງເດີ. ເບິ່ງດູເຂົາເຈົ້າຍັງວ້າວຸ່ນຢູ່ ດຽວເຮົາຊິພາໄປເບິ່ງບັນຍາກາດອ້ອມ ໆ. ດຽວປີໜ້າຊິມາແຂ່ງ 100 ໂວນ ເດີ. ເອົາເບິ່ງ ກຽມຕົວແບບວ່າມາແຂ່ງແບບເຕັມທີ່ນີ້ນະ. ອັນນີ້ເຮົາມາແບບມາໂຊ ລອງສະໜາມ ລອງສະໜາມ ມາໂຊ ມາລອງສະໜາມໄວ້ນີ້ ມາເບິ່ງ ມາຄຸມ. ດຽວໆ ເບິ່ງບັນຍາກາດເນາະທຸກຄົນເນາະ. ບັນຍາກາດຕອນນີ້ກຳລັງວ້າວຸ່ນເນາະ ແບບຈັກໄປໃດຫັ້ນນະ. ດຽວຊິໃຫ້ເບິ່ງຄ່າວໆເດີ. ນີ້ທຸກຄົນ ວ້າວຸ່ນແຮງ. ໂອ້ໂຫ ມີແຕ່ໄວລຸ້ນສອງລໍ້ເນາະ ເຂົາເຈົ້າແຂ່ງກັນເອງເດ້ນີ້. ອັນນີ້ແມ່ນສະໜາມບ່ອນຂີ່ຫຼິ້ນຊື່ໆເນາະ ບ່ອນສະໜາມແທ້ແມ່ນຢູ່ຟາກບ່ອນນັ້ນ ຟາກທາງໂຕນັ້ນເລີຍ ບ່ອນເຮົາໄປຖ່າຍອາລັນເນາະ. ໂພ້ນ ຟາກໂພ້ນ. ອັນນີ້ແມ່ນສະໜາມແຂ່ງຫຼິ້ນຊື່ໆເດີ. ໂອ້ ປ້າ ສຽງກະຊິນຶກນອງເນາະທຸກຄົນເນາະ ສຽງແບບວ້າວຸ່ນຂະໜາດເລີຍ. ພັກຄລິບກ່ອນເດີພີ່ນ້ອງເດີ ດຽວຊິມາລາຍງານຕໍ່ເນາະ. ໃຜມັກຄລິບນີ້ກະ ໃຜທີ່ມັກລົດມັກຫຍັງກະຄືຊິໂອເຄເນາະ ຜູ້ທີ່ບໍ່ມັກກະຄືຊິເລື່ອນຜ່ານ. ບັນຍາກາດໃນງານເນາະ. ອັນນັ້ນກໍແມ່ນບ່ອນຮັບລາງວັນເດີພີ່ນ້ອງ ແຕ່ວ່າມັນຊິເປັນແບບເຫຼື້ອມໆແດດແດ່ໜ້ອຍໜຶ່ງເດ້. ອັນນັ້ນແມ່ນບ່ອນຂຶ້ນຮັບລາງວັນເນາະ. ເລີດຢູ່ຄ່ະ. ປ້າ ພີ່ນ້ອງ ງານນີ້ນ້ອງແບງເທົາຂຶ້ນເວເນາະ. ໃຜຊິຂຶ້ນ ໃຜຊິຂຶ້ນ ໃຜຊິຂຶ້ນ? ຍາດກັນຂຶ້ນຫວາ ທີສອງຍາດກັນຂຶ້ນຫວາ. ເລີດ. ຂຶ້ນທີໜຶ່ງແລ້ວຂາໜຶ່ງ ຂຶ້ນຈັກຂາດຽວ. ເຮັດຫຍັງອາຍເຂົາ? ນີ້ບໍ່ແພ້ລົດຖີບ. ແພ້ລົດຖີບໄດ້ແນວໃດວະ? ລົດຖີບແຕ່ແຮງເດີ ເດັກຄັນນະ. ຢ່າປະມາດຫ້ອງເຄື່ອງເດີ. ເອີ ຄັນທີ່ແຂ່ງກັບເຮົາເດ້ ຍັງຂີ່ເລາະຢູ່. ຂຶ້ນໄດ້ບໍ່ທີໜຶ່ງນະ? ຂຶ້ນລອງເບິ່ງຫັ້ນນະ. ເອີ ເອົາ ຕຽມຮັບລາງວັນເນາະທຸກຄົນເນາະ. ດຽວຖ້າຄັນທີໜຶ່ງມາ ເດ້ໆໆ ມາແລ້ວ ເດ້ ນີ້ຄູ່ແຂ່ງເຮົານີ້ນະ ຄູ່ແຂ່ງເຮົາ. ວ່າ ສຳພາດຄູ່ແຂ່ງເຈົ້າດູ ເຈົ້າຄືແນ່ນອນແທ້? ຮະ? ຮະ? ເຈົ້າຄືແນ່ນອນແທ້? ໂອ້ ຜ່ານທຸກງານເນາະ ແລ່ນຮ້ອຍເລີຍຫວາ. ເບິ່ງນີ້ຫາລົດນ້ອຍໆ ເບົາໄດ້ປຽບ. ຮະ? ເບົາໄດ້ປຽບງານນີ້. ເອີ. ເຮັດອະໄລ? ແລ້ວ ຖ່າຍຮູບ ຖ່າຍຮູບ ຖ່າຍຮູບ. ໂອ້ຍ ຍອດແດງຄັກ. ມາທຸກຄົນ ຂັນຂຶ້ນ ຂັນຂຶ້ນ ເລີດ. ອ້າວ ຄືຊິໄດ້ຫຼາຍຂັນແທ້. ອ້າວ ໄດ້ຂັນເບິດສາມຫວາ. ໂອ້ ເລີດ. ລາງວັນຄືເລີດແທ້. ຄືຄິງແທ້. ທີສອງບໍ່ນີ້ນະ ເລີດແຮງ. ວ້າວ. ເວີລະ ເວີລະ. ກຽດຢ່າງໃຫຍ່. ມາແຕ່ສະຫວັນພຸ້ນລະ. ມາແຕ່ສະຫວັນນະເຂດເດ້. ມາແຕ່ໄກເນາະ. ມາແຕ່ໄກ ອາລັດ EV ຮະ? ມາແຕ່ໄກຫວາ? ເອີ ມາແຕ່ໄກ ເອົາທີສອງໄປກ່ອນຮອບນີ້ ຮອບໜ້າ ຮອບໜ້າທີໜຶ່ງໂລດ. ວ້າວ ໄດ້ແລ້ວ ໄດ້ແລ້ວເນາະທຸກຄົນ ໄດ້ຂັນແລ້ວກະເງິນ ຄິດບໍ່ເຖິງເລີຍເດ້ວ່າຊິໄດ້ຂັນເນາະ. ເລີດ ນ້ອງເທົາເດີ ນ້ອງເທົາເດີ ນ້ອງເທົາຂາຍອອກແລ້ວ. ໂອ້ ປ້າ ເລີດ ແນ່ ຖ່າຍລວມ ໃຜຊິຖ່າຍໃຫ້ລະບາດນີ້? ເອົາ ທຸກຄົນເກັບຮູບກ່ອນເດີ ໄດ້ລາງວັນທີສອງເນາະ. ເດ້ ເດ້ ຕຽມເອົາລົດຂຶ້ນຫຼັງກະບະເດີພີ່ນ້ອງ ຫຼັງຈາກເຮົາຮັບລາງວັນແລ້ວເນາະ. ລຳບາກແດ່ເດີບາດນີ້ເດີ ແຕ່ກໍໄດ້ຢູ່ເນາະ. ໂອ້ຍ ສ່ຳນີ້ຊິລຳບາກ ເດ້ ໄດ້ລາງວັນແລ້ວກໍຍິ້ມເປີຍເລີຍເນາະ. ໄດ້ລາງວັນກັບຂັນເນາະທຸກຄົນເນາະ. ຄັ້ງແລກເຮົາກໍໄດ້ປະສົບການມາເນາະທຸກຄົນ ປະສົບການສິ່ງໃໝ່ໆມາແບບງົງໆ ກໍຍັງດີທີ່ວ່າໄດ້ທີສອງນຳເຂົາເສີຍ. ເອີນາ ທີສອງກໍໂອເຄແລ້ວ. ເອົາແບບບໍ່ໄດ້ຕັ້ງໃຈໄປລະ ອາລັນຝາໄຟແດງ ກໍເລີຍຕັດຟ້າວ. ເອີ ເຂົາບໍ່ທັນໄດ້ໃຫ້ໄປ ຊ້ຳໄປກ່ອນລະ. ແຕ່ຊ່າງເນາະທຸກຄົນ ໄດ້ຄັນໜຶ່ງກໍບໍ່ໄດ້ຄັນໜຶ່ງກໍຊ່າງມັນເຖາະ. ເລກລົດເພິ່ນກໍງາມຢູ່ເດ້ 451. ເອົ້າ ຫວາຍ ກໍດຽວວ່າຊິຍໍນຳເຂົາ. ເອົາຊະ ເອົ້າ ວ້າວ ຊ່ອຍກັນເນາະທຸກຄົນເນາະ. ໂອ້ ເປັນຕາຈຸເນາະ ຈຸເດ້ນີ້. ເອົ້າ ທຸກຄົນ ຂໍອະນຸຍາດພັກຄລິບກ່ອນເດີ ຍັງບໍ່ຮູ້ວ່າຊິໄດ້ໄປໃສຕໍ່ເນາະ. ອອກຈາກນີ້ກ່ອນ ຮັບລາງວັນແລ້ວຮຽບຮ້ອຍຄ່ະ. ປ້າ ພີ່ນ້ອງ ກັບຈາກສະໜາມມາແລ້ວເດີ ຫົວຫຍຸ້ງຫົວຫຍອງ ຂີ້ຝຸ່ນໂອ້ ຄວັນລົດພ້ອມ. ໂອ້ ມັນຕ້ອງ ເອົາອີກແລ້ວ ປ້າ ໄຂກໍບໍ່ເປັນ ປານນັ້ນເອົາລົດຂຶ້ນ ນັ້ນ ເບິ່ງຂອງແທ້. ໂອ້ຍ ຕຽມເອົາລົດລົງແລ້ວ ເຮົາຊິຂີ່ລົດຈັກໄປເລາະເນາະທຸກຄົນ ເພາະວ່າລົດໃຫຍ່ມັນສັນຈອນຍາກ ລົດຈັກບໍ່ປອດໄພ ແຕ່ວ່າກະເຮົາຄ່ອຍໄປຄ່ອຍມາເນາະທຸກຄົນເນາະ ມັນມີເສັ້ນທາງແບບຫຼີກລ່ຽງບ່ອນນັ້ນ ລົດມັນຊົນລະວົນຢູ່ເນາະ. ແລ້ວກະໂມງນີ້ກໍຄືຊິບໍ່ມີລົດຫຼາຍປານໃດ ສົມມຸດວ່າຫັ້ນນະ ຖ້າເບິ່ງຕົວຈິງເນາະທຸກຄົນ ເຮົາຊິພາກັນໄປເລາະ ຊິຂີ່ລົດຈັກໄປເລາະແຖວໃກ້ໆ ແລ້ວເຮົາບໍ່ໄດ້ໄປໃສໄກເນາະ ຢາກລອງໄປເສີດສາຍຢູ່ນະຄອນຫຼວງ. ຢູ່ບໍ່ ຊັ້ນກໍບອກລາວວ່າເປັນມື້ອື່ນເນາະ ເຮົາຊິໄປນອນເຮືອນເຈົ້າ. ໄປນອນແລ້ວກໍເມືອ ອອກເມືອເລີຍ ໄປນອນນຳກັນເລີຍຫັ້ນແຫຼະ. ເປັນທາງເມືອບໍ່ ແລະບ່ອນອ້າຍຢູ່ຫະ? ບໍ່ ເປັນທາງເມືອ ອອກເຂົ້າເສີມພຸ້ນ. ເອົ້າ ມັນກໍໄກກວ່າຢູ່ດອກທາງເມືອກະ. ໄປນອນເຮືອນເດ້. ເອົ້າ ມື້ອື່ນກໍມື້ອອກໄປແລ້ວກໍນອນເລີຍຫັ້ນນະ ຄວາມໝາຍ. ຍັງບໍ່ທັນໄດ້ຕົກລົງກັນເນາະທຸກຄົນ. ຕອນນີ້ເຮົາຫາກະກັບອອກມາຈາກສະໜາມ ແລ້ວຊິພາກັນອາບນ້ຳ ແຕ່ງໂຕໃໝ່ ແລ້ວກໍພາກັນຂີ່ລົດຈັກເລາະຊົມວິວເນາະ. ບໍ່ຮູ້ຊົມວິວຫຼືຊົມຄວັນເນາະ. ເມົາຄວັນຢູ່ສະໜາມກໍພໍແຮງລະ ແບບກິນນ້ຳຕະຫຼອດເລີຍ ຂິວແຮງອີ່ຫຼີເດ້. ບາງທີກໍຫອມ ບາງທີກໍຫອມ ຫອມນ້ຳມັນຫຍັງເກາະ? ນ້ຳມັນ E85 ນ້ຳມັນ E85E20 ປະສົບການໃໝ່ໆເນາະທຸກຄົນເນາະ ບໍ່ລອງກໍບໍ່ຮູ້ເນາະ. ເຮົາກໍໄດ້ທີສອງ ໄດ້ຂັນແລ້ວກໍລາງວັນເນາະ ແຕ່ວ່າເຮົາຈະບໍ່ບອກວ່າລາງວັນໄດ້ເທົ່າໃດ. ໜ້າຈະພໍຄ່ານ້ຳມັນລົດຄັນນີ້ຢູ່ ໜ້າຈະພໍຄ່ານ້ຳມັນລົດຄັນໃຫຍ່ຢູ່ເນາະທຸກຄົນເນາະ. ແຕ່ໄດ້ເຄິ່ງໜຶ່ງນະ ຈະບໍ່ພໍເບິດ ແມ່ນບໍ່? ໄດ້ເຄິ່ງໜຶ່ງເນາະ ໄດ້ເຄິ່ງໜຶ່ງຄ່າລົດນ້ຳມັນພວດກັບເມືອ ລາງວັນທີສອງ. ໃຜກໍບໍ່ໄດ້ຫຍັງ ໃຜກໍບໍ່ໄດ້ຫຍັງ ໃຜກໍເມືອເປົ່າເນາະ. ໄອ້ຢາ ປະສົບການຄັ້ງແລກ ໄດ້ຫຼາຍຢ່າງ ສົມໃຈເລີຍຕິ. ອັນແບບອີ່ຫຍັງກໍຂອງເຈົ້າ ສານຝັນເດ້ນີ້ ສານຝັນ ສານຝັນຂອງອາລັນ. ທີ່ຈິງກໍບໍ່ໄດ້ຄິດວ່າຊິໄດ້ມື້ທີສອງຊ້ຳ ເຮົາຈົນຊິມາລະ ແລ້ວບັດ ຄິດວ່າຊິໄດ້ທີໜຶ່ງ ເຈົ້າ ເອົ້າ ແລ້ວເຈົ້າຂອງງານເຂົາວ່າຢ່າຟ້າວເມືອວ່າຊັ້ນເດ້. ໂອເຄເນາະທຸກຄົນ ສຳລັບຄລິບນີ້ແມ່ຕີ້ກໍຊິຂໍອະນຸຍາດປິດລົງພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມແມ່ຕີ້ແດ່. ທີ່ສຳຄັນກໍຄືຝາກເບິ່ງໂຄສະນາແດ່ເດີ. ອາດຊິມີຄົນທີ່ສົງໄສວ່າຄືບໍ່ເຫັນອາມີເນາະ ອາມີປະໄວ້ນຳຍ່າເດີພີ່ນ້ອງ ເພາະເຮົາບໍ່ກ້າເອົາມານຳເນາະ. ເອົາມາແບບນີ້ເຮົາບໍ່ເອົາມາ ເພາະວ່າມັນວ້າວຸ້ນເນາະ. ດຽວໄປຫຼິ້ນໄປທ່ຽວຈັ່ງຊິເອົາລູກມາເດີທຸກຄົນເດີ. ໂອເຄ ບາຍບາຍ ເຈີກັນຄລິບໜ້າເດີ. ອ່ະ ບໍ່ແມ່ນຕາຍຫວາ?